ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ທຸກທ່ານພີ່ນ້ອງເອີຍ. ມື້ນີ້ກໍເຂົ້າມາຫາຄອບຄົວນາງແດງ ແຕງຫັ້ນແຫຼະເນາະ ເນື່ອງຈາກວ່າເຮົາບໍ່ໄດ້ເຂົ້າມາກໍຫຼາຍມື້ເນາະ ເນື່ອງຈາກຍາກວຽກຍາກງານ ແລ້ວກໍຕິດຄາວຽກຫັ້ນແຫຼະເນາະ. ຄືມື້ວານນີ້ກໍໄປເຮັດຄັນດົງຄັນໄດໃຫ້ນາງລອຍ ມຸງຫຼັງຄາແຫຼະເນາະ. ມື້ນີ້ເຂົ້າມາຫານາງ ບໍ່ຮູ້ວ່າຜົວນາງນະຢູ່ຫຼືບໍ່ ແຕ່ວ່າໃນມື້ນີ້ລູກສາວຢູ່ ມື້ນີ້ນາງເຕັມເນາະ. ຝາກຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເດີ ຊ່ອຍເຂົາແດ່ ໃຫ້ໄດ້ທີ່ດິນໄວໆຫັ້ນແຫຼະເນາະ. ມັນຍັງບໍ່ພໍເດີພີ່ນ້ອງເດີ ຄ່າຊື້ດິນນີ້ ເພາະວ່າຍັງຂາດຫຼາຍຢູ່. ຊ່ອຍກັນຄົນລະ 5 ລະ 10 ຫັ້ນແຫຼະ ໃຫ້ມັນພໍໄວໆ ພໍເຂົາຊິໄດ້ມີເຮືອນເປັນຂອງຕົວເອງ ມີເຮືອນມີຊານ ແລ້ວກໍມີດິນເປັນຂອງເຈົ້າຂອງຫັ້ນແຫຼະເນາະ. ໜ້າເຮືອນກະ ເພາະວ່າຕົກຍາມໜາວມາແລ້ວ ມັນກະຊິຢູ່ລຳບາກແດ່ຈັກໜ່ອຍ ອາກາດມັນໜາວມັນເຢັນເນາະ. ເຮືອນຊານມັນກະນີ້ແຫຼະ ເປັນປ່ອງເປັນອັນນັ້ນ ບໍ່ດີຫັ້ນແຫຼະ ຄ່ອຍດີເນຍ ອາກາດ ຝາກະດີ ບໍ່ຮູ້ວ່າມື້ນະຝົນຕົກ ສົງໄສປຽກເບິດຢູ່ຫຼືແນວໃດ ເພາະວ່າເຮົາອອກໄປກ່ອນ ເຮົາອອກໄປວິດແລ້ວຝົນກໍຕົກແຮງບາດນີ້. ເພາະຕອນເຮົາຢູ່ແລ້ວກໍຝົນຕົກຢູ່ ແຕ່ວ່າຕົກບໍ່ແຮງປານໃດ ແຕ່ວ່າມັນກໍສາດເຂົ້າເປັນປ່ອຍໆເຂົ້າແຫຼະ ແຕ່ວ່າມັນຍັງບໍ່ແຮງຫັ້ນແຫຼະເນາະ. ໂອເຄພີ່ນ້ອງເອີຍ ໄປເບິ່ງນຳກັນເລີຍ ຢູ່ກັນຄົບບໍ່ມື້ນີ້ເນາະ ຢູ່ແນວໃດ. ມັນຕຽງນີ້ ຄັນເອົາເຂົ້າໃຕ້ຕາລ່າງນີ້ກໍມັນກໍຊິຕ່ຳ ມັນຕ່ຳໂພດ ເພາະຈັກນັ່ງແບບນີ້ ມັນກໍຊິນັ່ງບໍ່ໄດ້ ມັນຕ່ຳ. ດຽວຊິຂຶ້ນໄປຫານາງເທິງເຮືອນກ່ອນ. ມື້ນີ້ກິນເຂົ້າກັບຫຍັງເນາະ? ຊື້ຂະໜົມມາຝາກນາງເຕັມ ຫຼືວ່ານາງຢູ່ເຮືອນ. ນາງເຕັມ ແມ່ຈະຢູ່ຢູ່ບໍ່? ອ້າຍ ກະດຽວວ່າຢູ່ກັບລູກນ້ອງສອງຄົນ. ສະບາຍດີ. ໂດຍ ສະບາຍດີ. ສະບາຍດີປ້າລຸງ. ສະບາຍດີໄດ້ໄໝ? ປ້າລຸງ. ກິນຢູ່ບໍ່ນີ້? ກິນຢູ່ບໍ່? ຂອບໃຈເດີ. ວ່າດູ ນົບ ຂອບໃຈຊິ. ເອົາ ວາງຢານີ້ ສະບາຍດີປ້າລຸງຢູ່. ນົບເອົາຊະ. ນອນ ເຈົ້າກໍນອນອູ່ຢູ່ບໍ່? ນອນ. ອູ່ຢູ່ເນາະ. ແຕ່ເວລາເຮົາມາເພິ່ນກໍເລີຍອອກແບບມັນອັນນັ້ນເດ ມັນແຄບ ກໍເລີຍບໍ່ໄດ້ນອນອູ່. ຖ້ານອນມັນກໍຊິບໍ່ມີບ່ອນຢູ່ຫັ້ນແຫຼະ. ຄັນຢູ່ແຕ່ເຂົາ ເຂົາກໍເອົານອນອູ່. ພວກ FC ເພິ່ນວ່າໃຫ້ເອົານອນອູ່ວ່າຊັ້ນ ມັນຕິດມື. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບປາ. ໂອ້ຍ ກະດຽວກິນ ໃຄຢູ່ກິນເຂົ້າກັບປາເນາະ. ຜົວໄປຫາບໍ່? ໂດຍ. ໄປທາງໃດບໍ່ແຕງມື້ນີ້? ໄປເຮັດວຽກ. ເຮັດວຽກຫຍັງນະ? ໄປຫາເຮັດເງາະເຮັດງານແຖວນີ້ແຫຼະ. ໄປເລາະເຮັດງານ. ໂດຍ. ງານຫຍັງເນາະບາດ? ເຮັດຫຍັງ? ໂຮງງານຫວຽດບໍ່? ບໍ່ ໄປຊ່ອຍຕັດໄມ້. ໄປຊ່ອຍຕັດໄມ້. ໂດຍ. ປາກກັດໂລດ ແຄບບໍ່ໄດ້ກໍປາກກັດ. ໄປຊ່ອຍເຮັດວຽກຕັດໄມ້ ເຂົາໃຫ້ວັນເທົ່າໃດນະ? ຍັງບໍ່ຮູ້. ຍັງບໍ່ຮູ້. 40 50 ພຸ້ນລະ. ໂອ້ຍ 40 50 ຄືຊິຈ້າງຖືກແທ້. ຖືກ. ວຽກໜັກປານໃດແດ່ ອັນ 40 50 ມັນກໍຊິພໍກຸ້ມແຕ່ແປ້ງນົວຫັ້ນແຫຼະ. ແປ້ງນົວ ໝາກເຜັດ. ໄປສີເຂົ້າມາໃໝ່ບໍ່ນີ້? ໂດຍ. ເຂົ້າສອບໜຶ່ງນະບໍ່? ສອບໜຶ່ງເລີຍ. ສອບໜຶ່ງໄດ້ເທົ່ານີ້. ໂດຍ. ບໍ່ຮອດ 25 ໂລເນາະ. ໂດຍ. ປະມານ 20 ໂລບໍ ປະມານນີ້ບໍ່ຈັກ. ໄປຕິດກະຕຶກ. ບໍ່ໄດ້ເອົາຂຶ້ນໄປເລີຍຕິ ອັນນີ້ ບໍ່ ບໍ່ໄດ້ເອົາຂຶ້ນ ບໍ່ຂຶ້ນໄປອີກຢູ່. ໄກ່ໂຕນີ້ກໍດື້ເລີຍໄດ໋ນີ້ເນາະ. ໂອ້ຍ ສຸດຢູ່ນຳໄກ່ນ້ອຍໄກ່ຕິກຫັ້ນແຫຼະ. ໄກ່ສອງໂຕນີ້ກໍດື້ເລີຍໄດ໋ນີ້ ຂ້ອຍຊິຈັບເມືອມັນແລ້ວຊະ. ເອົ້າ ສະບາຍດີ. ໂດຍ ສະບາຍດີປ້າລຸງນະແມ. ສະບາຍດີນະແມ. ສະບາຍດີປ້າລຸງຊິ. ສະບາຍດີປ້າລຸງ ນີ້ ສະບາຍດີປ້າລຸງ. ເອົ້າ ຂ້ອຍຊິເອົາຂະໜົມຄືນແລ້ວຂະໜາດນີ້. ເອົາອັນນີ້ມາໃຫ້ ປ້າລຸງ. ປ້າລຸງ. ໂອ້ຍ ເອີຍ ເວົ້າກໍເປັນຢູ່ນີ້ວ່າ ຫາກບໍ່ຢາກເວົ້າ. ນ້ອງເຕັມນີ້ ມື້ນີ້ຄືບໍ່ໄດ້ໄປໂຮງຮຽນ? ໄປຂາຍ. ຂີ້ຄ້ານບໍ່ຈັກເລີຍບໍ່ໄປ. ໃຜອັນນັ້ນຕັດຜົມຊົງມ້າໃຫ້? ມັນຄືຂຶ້ນເຮືອນໄດ້ເນາະໄກ່. ໂອ້ຍ ມັນຊິຂຶ້ນມາໄດ້ຄັນໃດ. ຂ້ອຍວ່າປິດອັນນີ້ເຂົາດີກວ່າ. ເປີດອອກ ຊິບອກວ່າປິດ. ອັນນີ້ມີແນວເກາະຢູ່ແມ່ນບໍ່? ອັນນີ້ເດ້ ແມ່ນບໍ່ນາງລອຍແດງ? ບໍ່. ຄືເຮັດຫູເກາະ. ໄປຫາລອຍຫຼາຍກໍເປັນລອຍ. ໂອ້ ໄປສີມາແລ້ວເຂົ້ານີ້. ໂດຍ. ໄດ້ສ່ຳນີ້ບໍ່? ເຂົາວ່າໄດ້ຮອດຢູ່ບໍ່ 20 ໂລ? ເອີ ຊິປະມານນັ້ນ. ເອົາເຕັມສອບ 25 ເດ້. ແມ່ນບໍ່? ເອີ 10 ປາຍຫັ້ນແຫຼະຊະ ໄດ້ຢູ່ 10 ປາຍໂລ. ຄືສີແປນໆເນາະ ຊານມື້ນີ້ ມັນໄປທາງໃດເບິດ? ໝໍ້ແຫະແຕກກະໂປະ ເອົາ ຖ້ວຍຖັງ. ເອົາ ຖ້ວຍ ຫົວປົກກະຕິຄືມີດັງຢູ່ຫຼາຍໜ່ວຍນັ້ນເດ້. ພຸ້ນລົດຕະລາງ ຕະລາງ ໂຕ່ງນ້ຳບໍ່? ໂດຍ. ເປັນຈັ່ງໃດ ຝົນຕົກມື້ນັ້ນປຽກເບິດບໍ່? ຕົກບໍ່ໄດ້ແຮງ. ແມ່ນໃຊ່ບໍ່? ໂດຍ. ຂ້ອຍອອກໄປແລ້ວຕົກ ບໍ່ໄດ້ເວົ້າ ຈົນບໍ່ເຫັນຮຸ່ງ ເພາະວ່າດີເລີຍຊິອອກມາວິດ. ບໍ່ໄດ້ຕົກຊ້ຳ. ຢູ່ນອກບັກແຮງເນາະ. ຜົວໄປທາງໃດກໍບັດນີ້? ໄປເຮັດນາ. ຮະ? ໄປຊ່ອຍເຂົາຕັດໄມ້. ຕັດໄມ້ຫຍັງ? ນີ້ເດ້ໄມ້. ໄມ້ວິກບໍ່? ບໍ່. ຕັດຢູ່ໃນໃສນີ້? ໄມ້ບົກບໍ່? ໂດຍ. ບໍ່ ບໍ່ແມ່ນໄມ້ບົກ. ຕັດຢູ່ໄກບໍ່ນີ້? ນີ້ເດ້. ຄືວ່າຊີ້ໄປໃນນີ້ ໃນນີ້ ນີ້ເດ້ ຖຽງນີ້ບໍ່? ໂດຍ. ເອີ ຖຽງນີ້ນະ ນີ້ ນີ້ ນີ້ຖຽງນີ້. ເຂົາຈ້າງບໍ່? ເຂົາຈ້າງ 40 50 ວ່າຊັ້ນ. ໄມ້ເຮັດຫຍັງອັນນ່ະ? ເຂົາວ່າຕັດໄມ້ ຈັກໄມ້ໄປຊັ່ງເນາະ. ອໍ ບໍ່ຮູ້ວ່າໄມ້ລາວຄົວບໍ່ ຫຼືໄມ້ຊິເຮັດເຮືອນເຮັດຫຍັງ? ບໍ່. ເພາະວ່າຄືຈ້າງຖືກແທ້. ສຽງປັງໆຢູ່ຫັ້ນບໍ່? ແມ່ນແລ້ວ. ຈ້າງ 40 50 ພັນ ຕ່າງຫາບໍ່? ຫາກະໂພດດອກເຮີ້ຍ ຫາຖືກໂພດ. ກໍເຂົາຈ້າງ ຄັ້ງນີ້ເຂົາເຈົ້າຈ້າງກັນຖືກເດ້ຊະ. ເຂົາເຈົ້າບໍ່ໄດ້ຈ້າງແພງ ຫັ້ນເດ້. ເຈົ້າ ກໍໄດ້ຍິນສຽງນະວ່າ ຄືໂລ່ງໆເນາະ ມື້ນີ້ ແບບມັນແປນຫັ້ນນະ. ໄດ້ຫຍັງສະກິນເຂົ້າເຊົ້ານີ້? ກິນປາ. ປາອີ່ຫຍັງອັນນະ? ປາຄໍ. ຜົວໄປຫາບໍ່? ໂດຍ. ປາຊື້ມາໃຫ້ມື້ນະກິນເບິດແລ້ວຊະ? ໝົດແລ້ວ. ໂອ້ ແຕ່ວ່າຈັກມື້ ຢ້ານວ່າຍອມກິນໃຫ້ເນາະ. ຖາມໄດ້ຊະ ຢ້ານມື້ເຊົ້າກິນຫົວ ມື້ແລງກິນຫາງແບບນີ້ນະ. ເນາະນາງເຕັມ. ໃຜຕັດຜົມ ຊົງຜົມໜ້າມ້າໃຫ້? ແມ່ບໍ່? ແມ່ບໍ່ຫຼືຍ່າ? ບໍ່ເຕັມ. ໃຫ້ນ້ອງຈະກິນນຳແດ່ເດີ ຂະໜົມຫັ້ນ ຈະກິນຜູ້ດຽວເດ້. ກິນໄດ້ແລ້ວບໍ່ນ້ອງນະ? ຮະ? ຮູ້ແລ້ວຊື່ນ້ອງນະ ຊື່ແນວໃດ ຮູ້ແລ້ວບໍ່? ບໍ່ເຕັມ. ງຶກຫົວຢ່າງດຽວ. ແພງຢູ່ບໍ່ນ້ອງ? ແພງຢູ່. ໂດຍ. ມື້ນີ້ກໍໄດ້ກັບເຂົ້າມາຫາທາງຄອບຄົວນາງແດງຄືເກົ່າ ກໍຊິມີຂ່າວດີແດ່ເນາະ ມາບອກມາແຈ້ງມື້ນີ້ນະ. ຢາກຮູ້ຢູ່ບໍ່ຂ່າວດີນະ? ບໍ່ນາງແດງ? ໂດຍ. ບໍ່ໄດ້ເມື່ອຍບໍ່ດຽວນີ້? ບໍ່ໄດ້ມີເປັນເມື່ອຍຫຍັງບໍ່? ບໍ່. ທຳມະດາເນາະ? ທຳມະດາ. ບໍ່ໄດ້ໄປຂຸດກະປູອີກເດີມື້ນີ້? ບໍ່ໄດ້ໄປ. FC ວ່າ ຄືເຫັນໃສ່ແຕ່ເສື້ອໂຕເກົ່າວະ ເສື້ອອັນໃຫ້ມານະບໍ່ມັກບໍ່ ວ່າຊັ້ນ ວ່ານາງແດງ. ສົງໄສແບບເຂົາຊິໃສ່ແລ້ວໃສ່ມັນຂາດ ມັນເກົ່າໄປເລີຍ ແລ້ວກໍຈັ່ງປ່ຽນໂຕໃໝ່ນັ້ນ ມັນຈະ ຄືຄວາມໝາຍນີ້ແບບໃສ່ໂຕໃດກໍຢາກໃສ່ຊ້ຳໆຢູ່ ອັນຈະມັນເກົ່າມັນຂາດແລ້ວກໍປ່ຽນໂຕໃໝ່ ບໍ່ຈັກ. ໃສ່ຊັກຕາກແລ້ວກໍໃສ່ ໃສ່ຊັກຕາກແລ້ວກໍໃສ່ແບບນີ້. ບໍ່ ຊຸມເຈົ້າຊິເປັນແນວນັ້ນບໍ່ ຫຼືວ່າແນວໃດ? ແມ່ນລະ. ຫຼືວ່າບໍ່ຢາກໃສ່ຫຼາຍໂຕ? ຄັນເຮົາໃສ່ຫຼາຍໂຕແລ້ວມັນຊິ ເອົ້າ ອັນນີ້ເວົ້າຕາມຕົງຊະ ຂີ້ຄ້ານຊັກ ພີ່ນ້ອງເອີຍ. ໃສ່ແລ້ວມັນຫຼາຍໂຕເດ້ຊະ ໃສ່ໂຕດຽວໄຄແດ່ ສາມໂຕ ສອງໂຕນີ້ຊັກມັນກໍບໍ່ເມື່ອຍນະ. ອັນນີ້ເຮົາກໍຊິມີຄວາມຄິດຄືກັນໄດ໋ ແຕ່ເຮົາຍັງນ້ອຍດອກ ຍັງເປັນ 8-9 ປີແນວນີ້ນະ 10 ຄືຊິມື້ນີ້ມີແຕ່ໃສ່ຖິ້ມ ມື້ນີ້ໃສ່ໂຍນໂລດ ນະ ໂຍນເລີຍ ໂຍນ. ຜົວໄປຫາປາ ໄປເຍືອງບໍ່ ຫຼືໄປຫຍັງ ໃສ່ມອງ? ໃສ່ມອງ. ກູ້ຂຶ້ນມາແລ້ວມອງໃນໜອງນະ? ກູ້ແລ້ວ. ໄປໃສ່ມອງກາງຄືນນະບໍ່? ໂດຍ. ເອົາ ສະຫຼຸບແລ້ວເສົານະເພິ່ນບໍ່ໄດ້ປ່ຽນບໍ່? ເພິ່ນບໍ່ໄດ້ ກໍຊິໄປປ່ຽນເສົາມາໃຫ້ນະ. ເຂົາຍັງກ່ຽວເຂົ້າຍັງບໍ່ແລ້ວ. ໂອ້ ວ່າມື້ອື່ນແລ້ວຊິໄປ. ຍັງບໍ່ແລ້ວເນາະ. ໂດຍ. ຊ່າງນະກໍງຽບເລີຍບໍ່? ບໍ່ໄດ້ມາຖາມອີກບໍ່? ບໍ່. ມາແລ້ວບໍ່ລູກລາວນະ? ເຫັນຢູ່ບໍ່? ເຫັນຢູ່. ອໍ ເຂົາເອົາມາແລ້ວເນາະ. ເອົາມາແລ້ວ. ເຊົາແລ້ວ. ຮູ້ຄືກັນ ແຕ່ເຫັນເອົາມາ. FC ກໍຂໍທີ່ຍົງທີ່ຢູ່ນຳບ່າວລາວໄປຫຼາຍຢູ່ ຢາກຝາກຂອງຝາກຫຍັງມາໃຫ້ນາງແດງນີ້. ງຽບເລີຍບໍ່? ຜູ້ຂໍໄປກໍຂໍ ແຕ່ວ່າບັດຝາກກໍຊິແຈ້ງອີກທີໜຶ່ງເພິ່ນວ່າ. ກໍຄືເຮົາເວົ້າເດີ ຄັນຊິຝາກກໍຝາກມາໄດ້ ແຕ່ຕ້ອງໄດ້ຊ່ອຍຄ່າເວລາບ່າວລາວໄປຮັບຂອງຫັ້ນນະ ພີ່ນ້ອງເອີຍ ຢູ່ລາວນະເນາະ. ຂອງໜ້ອຍກໍເສຍໜ້ອຍ ຂອງຫຼາຍກໍເສຍຫຼາຍ. ຖ້າຂອງນຳ 100 200 ນີ້ເຮົາກໍບໍ່ວ່າດອກ ບັກລະດັບ 500 ຫຼືວ່າ 700-800 ຂຶ້ນເມືອນີ້ ຫ້ວຍ ອັນນີ້ກໍຢາກຂໍຜູ້ໃຫຍ່ໃຈດີເພິ່ນຊ່ອຍຄືກັນແຫຼະ ເວລາໄປຮັບຂອງຫັ້ນນະ. ຊິໄປໃຫ້ໃຜກິນອັນນີ້ນາງເຕັມ? ຊິໄປແບ່ງໃຜ? ມີຢູ່ບໍ່ໝູ່? ຫຼິ້ນຢູ່ນີ້ແຫຼະ ຫຼິ້ນແລ້ວກໍກິນໄປນຳທີລະໜ້ອຍບໍ່? ບໍ່ ມີໝູ່ຢູ່ບໍ່? ລູກລົງໂຮງຮຽນ. ໃຫ້ຢູ່ແບບກິນນຳອັນສອງອັນແລ້ວກໍຢາ. ພ້ອມລູກນີ້ຊັກຄູ່ມື້ຊັ້ນບໍ່? ຄູ່ມື້ຊັກ. ໂອ້ ກໍຊັກຄູ່ມື້ແລ້ວມັນໜຽວ ເດັກນ້ອຍນີ້ມັນເປືອງໄດ໋. ດູຊັກເນາະ ຊັກຄູ່ມື້. ໂອ້ ບໍ່ດຸກໍບໍ່ໄດ້ເນາະນາງແດງ ເພາະວ່າມັນຕ້ອງຍ່ຽວ ຍ່ຽວແລ້ວກໍຍ່ຽວ ຍ່ຽວ ເຮົາປ່ຽນ ປ່ຽນ ປ່ຽນຕະຫຼອດເດ້ ມັນກໍເໝັນ ຄັນບໍ່ຊັກ. ຊິໃຫ້ແມ່ລູກອ່ອນໄປຫາຫຍັງເນາະ ມີລູກຢູ່ນີ້ສົງໄສແບບ ຍັງມີແນວຊິໄປຫາຢູ່ ຈັກເອົາລູກມາຢູ່ນຳ. ໄປແລ້ວບໍ່ແຕ່ເຊົ້າມານີ້? ບໍ່ໄດ້ໄປ. ບໍ່ໄດ້ເຮັດຫຍັງເນາະ ມີແຕ່ຊັກຜ້າຊັກແພ. ເອົ້າ ບໍ່ໄດ້ໄປໂຮງຮຽນບໍ່ມື້ວານນີ້ກໍດີ ຫຼືວ່າມາແຕ່ວັນເສົາອາທິດແລ້ວກໍຍາວເລີຍ? ຍາວເລີຍ. ແມ່ຄູບໍ່ໄດ້ມາຕາມບໍ່? ບໍ່ເຕັມ ບໍ່ຕາມອີກ. ຈັກຄົນນັກຮຽນໃນຫ້ອງເຈົ້ານະ? ຮອດບໍ່ 10 ຄົນ? ນັບຮອດໄດ້ບໍ່ 10? ຮອດບໍ່ 10 ຄົນ? ນາງຍັງບໍ່ຄ່ອຍເວົ້າພີ່ນ້ອງເອີຍ ຍັງບໍ່ຄ່ອຍເວົ້າ ມັນຍັງບໍ່ຄ່ອຍລຶ້ງນະ ໃຫ້ມັນຊິນກ່ອນ. ບໍ່ຄ່ອຍມາ ບໍ່ຄ່ອຍເຈີຢູ່ແລ້ວ ມັນກໍບໍ່ຂະໜາດ. ໄອ້ ເຈົ້າໄດ້ເອົານ້ຳໃຫ້ລູກເຈົ້າກິນຢູ່ບໍ່ ນາງຄຳຕານະ? ກິນຢູ່. ເອົາໃຫ້ກິນແລ້ວ. ຜົນງານເຈົ້າຫັ້ນເດີ. ເອີ ເອົາໃຫ້ກິນແລ້ວວ່າຊັ້ນ. FC ວ່າບໍ່ໃຫ້ກິນ. ເອີ ແພດໝໍເພິ່ນກໍບໍ່ໃຫ້ກິນ. ກໍແລ້ວແຕ່ລະ ກິນແລ້ວກໍກິນໄປ ຊິເປັນຫຍັງ ກໍແລ້ວແຕ່ໃຫ້ກິນຫຼາຍ. ກໍຄືເຂົາເວົ້າມື້ນັ້ນແຫຼະ ນ້ຳກໍຄືນົມ ນົມກໍຄືນ້ຳ ແຕ່ເຂົາບໍ່ກ່ຽວ. ເພິ່ນວ່າ ຢ້ານໄຕເດັກນ້ອຍທຳງານໜັກເກີນໄປ ເຂົາວ່າກັນໃຫ້ກິນນະ. ເພາະວ່າແພດໝໍເຂົາກໍບອກວ່າ ໃຫ້ກິນນົມແລ້ວກໍແລ້ວ ນ້ຳບໍ່ຈຳເປັນ. ຖ້າຄ ຄົນລາວເຮົານີ້ຊິລ້ຽງລູກນີ້ແບບຖືກຫຼັກການ ບາງຄົນກໍບໍ່ຖືກ ພີ່ນ້ອງເອີຍ ລ້ຽງລູກແບບແລ້ວແຕ່ ຜິດໆຖືກ ໆ. ຖ້າເຮົາໄປອອກຢູ່ໂຮງໝໍນະ ແມ່ນ ໝໍເພິ່ນຊິແນະນຳ ເພິ່ນຊິບອກເລີຍ. ເພິ່ນກໍຊິລ້ຽງໄປຕາມຫຼັກວິທະຍາສາດ ແຕ່ ບອກເລີຍວ່າເຂົ້ານະກໍ 6 ເດືອນຍັງໃຫ້ປ້ອນ ບໍ່ໃຫ້ປ້ອນ. ຖ້າເກີດປ້ອນປຶບນີ້ ເຮົາໄປຫາໝໍ ຖ້າເກີດເປັນຫຍັງມານີ້ ເຈັບທ້ອງເຈັບຫຍັງນີ້ ເຂົາຊິຮ້າຍເລີຍ. ໝໍນະ ເຂົາຊິຮ້າຍແມ່ເດ້ ບໍ່ແມ່ນຮ້າຍລູກເດ້. ເຂົາຊິວ່າເປັນຫຍັງຄືໃຫ້ກິນ ຈັ່ງຊັ້ນຈັ່ງຊີ້ ເຫັນບໍ່ ມັນເປັນມາ ເຂົາຊິເວົ້າໂລດໄດ໋. ເປັນໃດ ກາງຄືນນອນຢູ່ບໍ່ແນວນີ້ນະ? ນອນ. ນອນແລ້ວບໍ່? ໂດຍ. ນີ້ນອນໜ້າ ຄືນອນນັ້ນ ໜ້າບິດໜ້າເບຢູ່ ນາງຄຳຕານີ້ ສະແດງວ່ານອນສະໜິດໃນຕອນນີ້ ຫຼັບຕາເດ້ ກຳລັງນອນຝັນຢູ່. ນອນຝັນມາຂຶ້ນມາໄຫ້ແລ້ວແຫຼະ. ບໍ່ໄດ້ກິນບໍ່ ຍັງວ່າເຊາະແທ້. ມີຄົນເຂົ້າມາຫາຢູ່ບໍ່ນາງແດງ? ບໍ່. ບໍ່ມີບໍ່? ໂດຍ. ມື້ວານນີ້ເດ້? ບໍ່ໄດ້. ບໍ່ໄດ້ ບໍ່ມີຄົນເຂົ້າມາ. FC ບາງຄົນກໍວ່າ ຄືບໍ່ເຫັນມີໃຜມາຖ່າຍນາງແດງແດ່ ບໍ່ເຫັນມີຄົນອື່ນ ຊ່ອງອື່ນເຂົ້າມາຖ່າຍ ຈັ່ງຊັ້ນຈັ່ງຊີ້ ເປັນຫຍັງວ່າຊັ້ນ. ມັນບໍ່ເປັນກະແສ. ບໍ່ແມ່ນເດ້ ມັນກະແບບມັນບໍ່ເປັນກະແສແລ້ວ ເຂົາກໍບໍ່ຢາກເຂົ້າມາຖ່າຍ. ເຂົາກໍບໍ່ເຂົ້າມາ. ອີກຢ່າງ ຄືເຂົ້າມາຖ່າຍແຫຼະ ມັນໄກເດ້. ມັນໄກ. ໜຶ່ງມາເດີ ຊິບອກຄວາມຈິງຊັ້ນ ໜຶ່ງມາ ໜຶ່ງນີ້ຄືມັນໄກ ສອງນີ້ບໍ່ເປັນກະແສ ຖ່າຍໄປກະບໍ່ມີ ຄົນເບິ່ງ ຄົນເບິ່ງ ບໍ່ມີວິວ ບໍ່ມີຜູ້ໃຫຍ່ ບໍ່ມີຜູ້ໃຫຍ່ເຂົ້າອັນນັ້ນນີ້ ເຂົາກໍບໍ່ໄດ້ມາ ເຂົາກໍບໍ່ໄດ້ມາ. ອີກຢ່າງກໍຄ່ານ້ຳເມືອກນ້ຳມັນເຂົາ ມັນກະແບບຄັນມາແລ້ວມັນບັດໃນເສຍໃນຈຸດນັ້ນນະ ພີ່ນ້ອງເອີຍ. ຄ່າໃຊ້ຈ່າຍມັນກໍຊິຫຼາຍແດ່ ຄ່າຢູ່ຄ່າກິນ ຄ່ານ້ຳເມືອກນ້ຳມັນເດ້ ເຮົາເດີນທາງໄກແບບນີ້ ແລ້ວເຂົາກໍບໍ່ມາ ປະມານ ຖ້າວ່າມາຖ່າຍແລ້ວເປັນກະແສນີ້ນະ ຄົນເບິ່ງຫຼາຍ ວິວຫຼາຍແນວນີ້ ເຂົາກໍລຸມມາໂລດແຫຼະ. ແຕ່ທຸກຄົນມັນກໍຕ້ອງມາຖ່າຍຄລິບ ຖ່າຍຫຍັງກໍຕ້ອງອາໄສວິວຫັ້ນແຫຼະ ພີ່ນ້ອງເອີຍ. ແມ່ນ ເຂົ້າໃຈແນວນັ້ນ ມັນເປັນຈັ່ງຊັ້ນ. ໃຫ້ FC ສັງເກດເບິ່ງວ່າຄົນໃດທີ່ວ່າເປັນກະແສນີ້ ເຂົາຊິລຸມໄປຢູ່ຫັ້ນເລີຍ. ໃຫ້ເບິ່ງໃຫ້ຄິດແຄ່ນັ້ນແຫຼະ. ແຕ່ລະມື້ນີ້ຊິບໍ່ຂາດດອກ. ໃຜກໍຊິແລ່ນເຂົ້າໄປໃນຫັ້ນນະ ຍົກເວັ້ນບ່າວລາວເທົ່ານັ້ນ. ຖ້າວ່າບ່າວລາວນີ້ ຖ້າໄປຢູ່ໃສແລ້ວຊິໄປຢູ່ຫັ້ນ ໃຜຢາກເປັນກະແສຢູ່ໃສກໍເປັນ ຂ້ອຍບໍ່ໄດ້ແລ່ນນຳ ຫຍັງປະມານນີ້ຫັ້ນນະ. ອັນນີ້ຄືເວົ້າຄວາມຈິງເດີ ເຮົາກໍບໍ່ໄດ້ເວົ້າໃຫ້ໃຜອີກຫັ້ນນະ ເວົ້າຕາມຄວາມເປັນຈິງຊື່ ໆ. ສາເຫດທີ່ວ່າບໍ່ມີຢູທູບເຂົ້າມາຫາຫຼາຍນະ ກໍຍ້ອນບໍ່ເປັນກະແສນີ້ແຫຼະ. ແນວນັ້ນແຫຼະ ບໍ່ເປັນກະແສ ແລ້ວກໍບວກມັນໄກ ພີ່ນ້ອງເອີຍ. ບວກຜູ້ໃຫຍ່ບໍ່ເຂົ້າອີກ ຜູ້ໃຫຍ່ບໍ່ເຂົ້າ ບໍ່ມີການຊ່ວຍເຫຼືອ ບໍ່ມີການສະໜັບສະໜູນຢູ່ເບື້ອງຫຼັງເດີ ນາງແດງ ຊິເປັນແນວນັ້ນ. ໂດຍ. ຖ້າວ່າມີຄົນໜຶ່ງປຸບກໍມາຖ່າຍແຫຼະ. ຄືນາງລອຍແຫຼະເນາະ ທີແລກນີ້ເນາະ ເປັນກະແສ ໃຜກໍມາ. ແມ່ນ ກໍລຸມໄປເບິດ ເຫັນບໍ່? ເຕັມ. ພໍຊ່ວງນີ້ບໍ່ເປັນກະແສແລ້ວກໍບໍ່ຄ່ອຍມີໃຜໄປຫາ. ໜຶ່ງມາບໍ່ຄ່ອຍມີແລ້ວ ມັນກໍຊິເບິດໄປເອງນະບາດນີ້ ກໍຊິເບິດໄປເອງ ຄົນທີ່ເຂົ້າໄປຖ່າຍໄປຫານະກໍດີ. ຄືເຂດນາງແດງນີ້ກໍຈະນ້ອຍຫຼາຍຄູ່ຫຼາຍຄົນບັດຊິວ່າ ບ່າວລາວຫວງເຂດບໍ່ ຈັ່ງຊັ້ນ ບໍ່ກ່ຽວ ເຮົາບໍ່ເຄີຍ ພີ່ນ້ອງເອີຍ. ແຄ່ມັນບໍ່ເປັນກະແສກໍລອງ ເຮົາບໍ່ເຄີຍ ກໍມີແຕ່ຢາກໃຫ້ເຂົ້າມາເນາະ ເຮົານີ້ຢາກໃຫ້ເຂົ້າມາຖ່າຍ ຢາກໃຫ້ເຂົ້າມາດັນຊ່ອຍກັນ ແຕ່ວ່າມີຜູ້ໃຫຍ່ທັງຊ່ອງນັ້ນຊ່ອງນີ້ຫັ້ນນະ ຊິໄດ້ເຫັນຊ່ອຍກັນ ຫຼືວ່າຄືເຮົາເຂົ້າມາຖ່າຍນີ້ ມັນກໍມີຄືກັນ ແບບຜູ້ໃຫຍ່ບາງຄົນເພິ່ນກໍຊ່ອຍເຫຼືອມາທາງອີກຊ່ອງໜຶ່ງ ອັນນີ້ໃຫ້ເຂົ້າມາສົມທົບເດີ ບ່າວລາວ ຈັ່ງຊັ້ນຈັ່ງຊີ້ ໂດຍທີ່ບໍ່ຜ່ານເຮົາ ເພາະວ່າຊ່ອງຫຼັກໆໃນນີ້ກໍມີຄືກັນ. ອັນນີ້ເຮົາກໍບໍ່ໄດ້ວ່າອີ່ຫຍັງໃດ ພີ່ນ້ອງເອີຍເນາະ ກໍມີແຕ່ດີໃຈນຳ ແລະກໍຍິນດີນຳເທົ່ານັ້ນເນາະ ອີງຕາມຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າ ວ່າເພິ່ນຊິໄວ້ວາງໃຈໃຜ ມອບໝາຍໃຫ້ໃຜເປັນສະພານບຸນໃຫ້ຫັ້ນນະ ເດີພີ່ນ້ອງ. ເປັນຈັ່ງຊັ້ນແຫຼະ ເຮົານະບໍ່ໄດ້ວ່າເຂດເຈົ້າເຂດຂ້ອຍ ບໍ່ໄດ້ຫວງດອກ ມັນບໍ່ແມ່ນແນວຊິໄປຫວງແນວໃດຫັ້ນນະ. ແຕ່ມັນກໍມີໄດ໋ ກໍລະນີແບບນີ້ ມັນກໍມີຄືກັນ ເຂດແບບນີ້ກໍມີຄືກັນໄດ໋. ອັນນີ້ເວົ້າແລ້ວ ແລ້ວກໍແລ້ວເນາະ ສາຍບຸນຄືກັນນີ້ແຫຼະ ມັນກໍມີຄືກັນ ແຕ່ມັນຜ່ານໄປແລ້ວກໍມັນຜ່ານຫັ້ນນະເນາະ. ບໍ່ໄດ້ເວົ້າຫຼາຍ. ບໍ່ເວົ້າຫຼາຍ ບໍ່ຂຸດບໍ່ຄຸຍຂຶ້ນມາຫັ້ນນະ ເລື່ອງເກົ່າ. ເຂົ້າໃຈຢູ່ບໍ່ນາງແດງ? ໂດຍ. ເຂົ້າໃຈຫຼືບໍ່ໃຈ ກໍຄືຂ້ອຍເວົ້າຫັ້ນແຫຼະ ເລື່ອງເຮືອນ ແລ້ວກໍເລື່ອງດິນນີ້ ໃຈເຢັນໆ ຕອນນີ້ ກໍຄືເລື່ອງເງິນສົມທົບເຮັດເຮືອນນີ້ກໍມີຢູ່ຕອນນີ້ນະ ມີເງິນຢູ່ 7 ລ້ານ 3 ແສນເດີ ນາງແດງເດີ ໂດຍ ຂ້ອຍຊິແຈ້ງເຈົ້າເດີ ເງິນເຮັດເຮືອນນະ ເງິນເຮັດເຮືອນ ແຕ່ວ່າເງິນຊື້ດິນນີ້ເທົ່າໃດ? ເງິນຊື້ດິນນີ້ຕ້ອງລໍສະງັກໄວ້ກ່ອນ ເງິນຊື້ດິນນີ້ຫາກໍໄດ້ຢູ່ 2800 ບາດ ຈາກທີ່ດິນນີ້ 15,000 15,000 ບາດ ຫຼືລວມໆ 16,000 ໂລດແຫຼະ ລວມໆຄ່າໃບ ພໍ່ບ້ານ ຊື້ຂາຍໃບພໍ່ບ້ານເຂົານະ ພີ່ນ້ອງເອີຍ ໃບປະທັບຕາ ໃບປະທັບຕາ ປະທັບຕາພໍ່ບ້ານເດ້ ເວລາເຮົາຊື້ຂາຍຕ້ອງມີການ ເອກະສານ ປະທັບຕາ ແລ້ວກໍເຊັນພໍ່ບົງພໍ່ບ້ານຮຽບຮ້ອຍເດ້ ເຂົາກໍຕ້ອງຄິດຄ່າ ເອກະສານຢັ້ງຢືນ ຄ່າໃບເອກະສອກເອກະສານ ຄ່າເຂົາກອກ ເຂົາກໍວ່າແບບນີ້ເດ້ ເດີ ຊິຖາມນາງເຕັມ ເຕັມ ເຕັມຢາກໄດ້ເຮືອນໃໝ່ຢູ່ບໍ່? ຮະ? ເຈົ້າຢາກໄດ້ເຮືອນໃໝ່ ເຈົ້າຢາກຢູ່ເຮືອນໃໝ່ບໍ່ ຫຼືວ່າເຈົ້າຢາກຢູ່ເຮືອນຫຼັງນີ້? ເຈົ້າຊິຢູ່ເຮືອນຫຼັງນີ້ບໍ່? ຢາກໄດ້ເຮືອນໃໝ່ ຫຼືຢາກໄດ້ຫຼັງເກົ່າ? ຫຼັງເກົ່າກໍນີ້ເດ້ທີ່ຢູ່ນີ້ ຫຼືແບບຢາກໄດ້ໃໝ່ງາມກວ່າເກົ່າແບບນີ້ ຢາກໄດ້ແບບໃດ? ຢາກໄດ້ຢູ່ບໍ່ອີນາງ? ຫຶ? ມີຄວາມຄິດຢາກໄດ້ຢູ່ບໍ່ ເດັກນ້ອຍສ່ຳນີ້ ເອົາເບິ່ງດູ ຫຼືວ່າ ເອີຍ ຢູ່ສ່ຳນີ້ກໍພໍແຫຼະລຸງເອີຍ ວ່າຊີ້ ຂ້ອຍຢູ່ສ່ຳນີ້ຂ້ອຍກໍສະບາຍແລ້ວ ພໍບໍ່ສ່ຳນີ້? ອ້າຍ ພໍວ່າຊັ້ນ ແນວຄິ້ວອີກ ໃຊ້ພາສາຄິ້ວສື່ສານເອົາ ອັນນີ້ກໍຄືເດັກນ້ອຍ ພີ່ນ້ອງເອີຍ ເຂົາບໍ່ຮູ້ໄຮ້ດຽງສາ ເຂົາຢາກກິນແຕ່ຂະໜົມຫັ້ນແຫຼະ ວ່າແຕ່ເຂົາມີຢູ່ມີກິນແລ້ວ ເຂົາກໍບໍ່ຫ່ວງຫຍັງອີກແລ້ວ ອັນຄົນເດັກນ້ອຍສ່ຳນີ້ ບໍ່ຄິດຫຍັງ ເອີ ມັນກໍຂຶ້ນກັບບາງຄົນນະ ບາງຄົນກໍແບບເຂົາສະຫຼາດຫຼັກຫຼຽວແດ່ນີ້ ສະຫຼາດສ່ອງແສງໃນແບບຫົວດີຫັ້ນນະ ຢາກໄດ້ເຮືອນ ເອີ ຫົວດີຫົວໝໍແດ່ ນີ້ກໍຢາກໄດ້ເຮືອນ ຢາກໄດ້ນັ້ນໄດ້ນີ້ ໂນ່ນນີ້ນັ້ນໄດ໋ ອີກຢ່າງກໍຂຶ້ນຢູ່ກັບພໍ່ແມ່ເຂົາບອກເຂົາສອນມາບໍ່ແບບນີ້ ອັນນີ້ເຂົາບໍ່ໄດ້ເວົ້າແຕ່ລູກເຈົ້າເດີນາງແດງເດີ ເຂົາບໍ່ໄດ້ເວົ້າແຕ່ລູກເຈົ້າວ່າ ເອີຍ ຄືປຶກແທ້ ຈັ່ງຊັ້ນຈັ່ງຊີ້ຫັ້ນນະ ບໍ່ຢາກໄດ້ເຮືອນໄດ້ຊານ ບໍ່ ໜຶ່ງມາຄືພໍ່ແມ່ກໍບໍ່ໄດ້ບອກລູກ ແມ່ນບໍ່? ເຈົ້າບໍ່ໄດ້ບອກແມ່ນບໍ່? ໂດຍ ບໍ່ເຄີຍບອກວ່າ ເອີ ຈັ່ງໃດມີຄົນເຂົ້າມາຖ່າຍ ເຈົ້າເວົ້າເດີ ໃຫ້ເວົ້າວ່າຢາກໄດ້ອັນນັ້ນອັນນີ້ເດີ ເຈົ້າເວົ້າເດີວ່າຢາກໄດ້ນັ້ນໄດ້ນີ້ ບາງຄົນມັນກໍຊິເວົ້າເດີ ອັນນີ້ຄືບໍ່ໄດ້ບອກພີ່ນ້ອງເອີຍ ຮຽນກໍຈັກໄດ້ຈັກໂຕແຫຼະໄປຮຽນນີ້ ຂຽນຊື່ເປັນຢູ່ບໍ່? ເຕັມເອີຍ ລຸງຖາມນະ ໄດ້ຈັກໂຕແຫຼະໄປໂຮງຮຽນນະ ຂຽນໂຕຫຍັງແດ່ເປັນ? ໂຕ ກ ຂຽນແນວໃດ? ໂອ້ຍ ບໍ່ຕ້ອງຖາມມັນ ຂຽນໂຕ ກ ຖາມວ່າຂຽນຊື່ເຈົ້າຂອງເປັນ ຊື່ເຈົ້າຂອງເປັນແລ້ວບໍ່? ບໍ່ເປັນ ຢູ່ຫ້ອງໃດ? ບໍ່ເຕັມ ເຈົ້າຢູ່ຫ້ອງໃດ? ປ.1 ຫຼື ປ.2? ປ.1 ເຂົ້າໄດ້ຈັກປີແຫຼະ? ປີນີ້ບໍ່? ຫາກະເຂົ້າປີນີ້ບໍ່? ໂດຍ ສ້າງເປັນ ປ.1 ປົກກະຕິອັນດັບແລກນາຍຄູຕ້ອງສອນໃຫ້ຂຽນ ຊື່ເຈົ້າຂອງ ຂຽນຊື່ເຈົ້າຂອງ ອັນນີ້ຄືເຂົ້າໂຮງຮຽນຢູ່ບ້ານເຮົາ ປ.1 ນີ້ເພິ່ນຊິໃຫ້ຂຽນຊື່ເຈົ້າຂອງໂລດອັນດັບແລກ ຂຽນຊື່ເຈົ້າຂອງໃຫ້ເປັນ ແລ້ວກໍຂຽນໂຕ ກ ໂຕ ຂ ພໍພືດເຈັບທ້ອງມາໃນບ້ານ ຊຸມເຈົ້າໄປປ່າທາງໃດນັ້ນເດ້? ເພິ່ນຢູ່ເວີຍ ເອົາ ທາງນີ້ບໍ່ມີປ່າຕິ? ມີຄືກັນ ໄກບໍ່? ໄກ ບາລາເຈັບທ້ອງນັ້ນບໍ່ແມ່ນຫຍັງດອກ ດຽວເຫັນ ບ່ອນຊິໄປປົດທຸກ ຂ້ອຍນະ ພຸ້ນ ໄກແທ້ພີ່ນ້ອງເອີຍ ແຖວສວນມັນພຸ້ນເນາະ ຖືສຽມໄປ ເປັນໂຄກບໍ່ຫັ້ນນະ? ມີຫ້ວຍ ໂອ້ຍ ບໍ່ໄກໆ ຂ້ອຍວ່າມີທາງດຽວນີ້ ທາງສວນມັນນີ້ ເອົາສຽມໄປຂຸດ ມັນຮົກເດ້ ສວນມັນນະ ກໍຝາກທັງຜູ້ຫຼັກຜູ້ໃຫຍ່ເດີ FC ເບິດສູ່ຄູ່ສູ່ຄົນແຫຼະພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມ ຝາກຜູ້ຫຼັກຜູ້ໃຫຍ່ເນາະ ຂໍຄວາມເມດຕາສົງສານ ແລະກໍຊ່ອຍສະໜັບສະໜູນຊັບພອດຊ່ອງຢູທູບບ່າວລາວ ແລະກະຊ່ອຍເຫຼືອນາງແດງນຳເດີພີ່ນ້ອງເອີຍເນາະ ຊ່ອຍນາງແດງເຂົ້າມາທາງບ່າວລາວ ກະສ່ຳກັບຊ່ອຍຊັບພອດ ຊ່ອຍສະໜັບສະໜູນເຮົາຫັ້ນແຫຼະ ໃຫ້ໄດ້ມີ ເຂົາຮຽກວ່າ ໃຫ້ໄດ້ມີງານຫັ້ນນະເນາະ ໃຫ້ໄດ້ມີການມອບໝາຍ ໃຫ້ໄດ້ມີການເຮັດ ໃຫ້ງານເດີນ ວ່າຊັ້ນຊະ. ມີການຊ່ວຍເຫຼືອເຂົ້າມາ ມີການຊ່ວຍເຫຼືອກໍຊິໄດ້ມີງານເດີນ. ຖ້າບໍ່ມີການຊ່ວຍເຫຼືອ ເຮົາກໍບໍ່ໄປບໍ່ມາ ກໍຢູ່ນີ້ ບໍ່ໄປບໍ່ມາພີ່ນ້ອງເອີຍ ເພາະວ່າກໍລໍຈາກຜູ້ຫຼັກຜູ້ໃຫຍ່ເພິ່ນຄືກັນ ລໍເພິ່ງພາ ບາລະມີ ບາລະມີເນາະ ຊັບສິນເງິນທອງ ທີ່ເພິ່ນຊິບໍລິຈາກເຂົ້າມາຫັ້ນແຫຼະ. ເຮືອນນີ້ຄືກັນ ຄັນບໍ່ໄດ້ຜູ້ຫຼັກຜູ້ໃຫຍ່ ມັນກໍສະຫງັກໄວ້ຢູ່ນີ້ ເພາະວ່າເຮົາຕ້ອງໄດ້ຊື້ດິນກ່ອນເດ້ ເອົາທີລະຂັ້ນຕອນກ່ອນ ໃຫ້ມັນຈົບດິນແລ້ວ ເຮົາກໍຊື້ດິນແລ້ວກໍຈັ່ງຕັ້ງເສົາຂຶ້ນເລີຍ. ຄືຜູ້ໃຫຍ່ໃຈດີເພິ່ນກໍວ່າຢາກເຫັນເສົາເຮືອນນາງແດງຕັ້ງຂຶ້ນວ່າຊັ້ນ. ຢາກເຫັນກໍໃຫ້ເພິ່ນອົດໃຈລໍກ່ອນ ເພິ່ນຊິໄດ້ເຫັນ. ເພາະວ່າເຮົາຊື້ດິນຍັງບໍ່ໄດ້. ແມ່ນ. ເອົາເງິນຄ່າເງິນຊື້ດິນນີ້ຍັງບໍ່ພໍ. ມັນຊິເປັນແນວນີ້ແຫຼະ ກ່ອນການຊ່ວຍເຫຼືອນະ ເບິດຢ່າງໜຶ່ງ ເບິດຢ່າງໜຶ່ງ ມັນບໍ່ພຽບພ້ອມທຸກຢ່າງ. ຄືທີແລກນີ້ ຄືບ່າວລາວວ່າຊິເຮັດເຮືອນເລີຍນີ້ນະ ບັດເພື່ອຄວາມສະບາຍໃຈຂອງ FC ແລະກະນາງແດງແບບນີ້ນະ ຜູ້ຫຼັກຜູ້ໃຫຍ່ ວ່າຖ້າເກີດວ່າອະນາຄົດຂ້າງໜ້າ ຖ້າປຸກເຮືອນໄປແລ້ວ ເຈົ້າໄດ້ເລີກໄດ້ລາກັບຜົວນັ້ນນີ້ ບັດຢ້ານເຂົາໄລ່ເຈົ້າໜີ ບໍ່ມີສິດຫຍັງໃນເຮືອນໃນຊານໃນດິນໃນດອນຕອນນີ້ຫັ້ນນະ. ມັນເປັນແນວນັ້ນພີ່ນ້ອງ ເຮົາກໍຕ້ອງຄິດໃນແງ່ລົບໄວ້ແດ່ຫັ້ນນະເນາະ ບໍ່ໄດ້ໄປຄິດແຕ່ທາງບວກຢ່າງດຽວ ເພາະວ່າເລື່ອງຂອງອະນາຄົດນີ້ມັນບໍ່ມີໃຜຊິຮູ້ຫັ້ນນະ ມັນຊິເປັນຈັ່ງໃດ. ແມ່ນຢູ່ບໍ່ນາງແດງ ຂ້ອຍເວົ້າ? ໂດຍ. ເຈົ້າກໍເຫັນດີນຳຢູ່ບໍ່ ທຸກສິ່ງທຸກຢ່າງນີ້? ໂດຍ. ເຫັນດີເນາະ. ໂດຍ. ເຫັນດີເຫັນງາມນຳ. ກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ ຖ້າເບິ່ງ EP ຕໍ່ໄປເນາະ ວ່າບ່າວລາວໄດ້ພີສັງແດ່ມາໃຫ້ມື້ນີ້ເນາະ ນອກຈາກຂະໜົມໃຫ້ຫຼານນີ້ບໍ່ ຫຼືວ່າມີຂອງໃຊ້ຢ່າງອື່ນນຳບໍ່? ຈັກໜ້ອຍຜູ້ໃຫຍ່ໃຈດີເພິ່ນເຂົ້າມາເບິ່ງ ເອົ້າ ຄືບໍ່ເຫັນໃຫ້ນາງແດງຈັກເທື່ອວ່າຊັ້ນ. ສະຫຼຸບບໍ່ໄດ້ຊື້ໃຫ້ຊ້ຳບໍ່ ພັດຊິວ່າອີກເດ້ຫາເນາະ. ມີຫຍັງຢາກຝາກເຖິງຜູ້ຫຼັກຜູ້ໃຫຍ່ບໍ່ນາງແດງ? ເອົາເບິ່ງດູ ມີຫຍັງແດ່ບໍ່? ມີ. ມີ. ໂດຍ. ວ່າ ມີຫຍັງບາດນີ້? ເອົາລະເດີບາດນີ້ ສິ້ນຈົນຫຼຸດແອວບາດນີ້ ເຂົາວ່າມີ. ໄດ້ໃສ່ສິ້ນງາມແທ້ມື້ນີ້. ໂອ້ຍ ສິ້ນແຕ່ມື້ຊຸດນະ ມື້ນັ້ນໄດ້ເຮົາມາແລ້ວກໍໃສ່ຊຸດນີ້. ເອົາສິ້ນນັ້ນ ຊຸດເກົ່າໄດ້ນີ້. ຮະ? ຊຸດເກົ່າໄດ້. ສິ້ນນີ້ເອົາມາໃຫ້ຊະບໍ່? ບໍ່ ເວົ້າພື້ນວ່າມື້ເຮົາມາມື້ນັ້ນໃສ່ສິ້ນພື້ນນີ້ກັບເສື້ອໂຕນີ້. ແມ່ນຊະບໍ່? ແມ່ນລະ. ແລ້ວຄືມັກແຮງແທ້ຊະ. ຂ້ອຍເຖິງຖາມ ນະ ເພາະລາວບໍ່ໄດ້ເບິ່ງເດ້. FC ກໍເວົ້າຢູ່. ກໍຂ້ອຍເຖິງຖາມເດ້ ຢ່າງດຽວ FC ຊິມາວ່າ. ອ່ະ ມີຫຍັງກໍຝາກແດ່ແມ ຄັນບໍ່ມີແລ້ວກໍຊິໄດ້ຈົບຄລິບເດ້. ຂອບໃຈ. ຂອບໃຈ. ຂອບໃຈ FC ບໍ່? ຂອບໃຈ FC ໂດຍ. ທີ່ຊ່ວຍເຫຼືອເນາະ. ຊ່ວຍເຫຼືອ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ. ໂດຍ. ອາຍຸໝັ້ນຂວັນຍືນ. ຍົກມືນຳແມ່ໄດ້ແມ່. ຂໍໃຫ້ລ່ຳໃຫ້ລວຍ. ໂດຍ. ສາທຸ. ໂດຍ ໂດຍ ສາທຸເນາະ. ອ່ະ ສົມພອນປາກເພິ່ນເນາະ ຂອບໃຈ FC ເພິ່ນວ່າ. ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ພີ່ນ້ອງເອີຍເນາະ ຖ້າເບິ່ງ EP ຕໍ່ໄປເດີເນາະ ກໍຍັງຊິມາແຈ້ງເພິ່ນອີກເນາະ ຕາມນັ້ນແຫຼະພີ່ນ້ອງເອີຍ. ອ່ະ ສະບາຍດີນາງແດງ ນາງເຕັມ ສະບາຍດີ. ໂດຍ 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 ສະບາຍດີ.